ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນນະ ມາພົບມາພໍ້ກັບຂ້ອຍ ເຈ ບ່າວລາວ ໃນຄລິບນີ້ ໃນຊ່ອງຂອງຄວາມເຊື່ອ ທ່ານຜູ້ຊົມ. ປັດຈຸບັນນີ້ປະຊາຊົນລາວຂອງພວກເຮົາກຳລັງຢູ່ໃນຊ່ວງໂສກເສົ້າ ແລະກະໄວ້ອາໄລເຖິງການຈາກໄປຂອງບຸກຄົນ ເຂົາເອີ້ນວ່າຜູ້ທີ່ຍິ່ງໃຫຍ່ທີ່ສຸດຜູ້ໜຶ່ງທີ່ຢູ່ໃນ ສປປ ລາວ ຂອງພວກເຮົາ. ທ່ານເປັນອະດີດປະທານປະເທດເນາະ ຂອງ ສປປ ລາວ, ເປັນອະດີດເລຂາທິການໃຫຍ່ພັກຄອມມູນິດແຫ່ງປະເທດລາວຂອງພວກເຮົາເນາະ, ເຊິ່ງທ່ານໄດ້ຈາກໄປໃນໄວ 101 ປີ ທ່ານຜູ້ຊົມ. ຊື່ຂອງທ່ານນັ້ນກໍຄື ພະນະທ່ານພົນເອກ ຄຳໄຕ ສີພັນດອນ. ທີແລກກໍຄິດວ່າຈະບໍ່ເອົາມາເຮັດຄລິບ, ແຕ່ວ່າເບິ່ງແລ້ວທຸກຄົນໃຫ້ຄວາມສົນໃຈ, ມີຫຼາຍຄົນທັກທ້ວງທັກຖາມມາວ່າອະດີດປະທານປະເທດແຫ່ງປະເທດລາວໄດ້ເສຍຊີວິດແທ້ຈິງຫຼືບໍ່ ຫຼືວ່າມັນເປັນຂ່າວລືຂ່າວປອມ. ທັງນັ້ນ ຄລິບນີ້ເຈ ບ່າວລາວຈຶ່ງໄດ້ໄປຊອກຫາຂໍ້ມູນ. ປັດຈຸບັນນີ້ຢູ່ໃນໂລກໂຊຊຽວທັງຝັ່ງລາວ ແລະກະຝັ່ງໄທກຳລັງພາກັນຮືຮາເນາະ, ແລ້ວນາຍົກແຫ່ງປະເທດໄທກໍໄດ້ສົ່ງສານເສົ້າສະຫຼົດໃຈມາເປັນທີ່ຮຽບຮ້ອຍ. ແລ້ວມື້ວານນີ້ທາງການນຳຂອງປະເທດຫວຽດນາມກໍໄດ້ນຳພວງມາລາ ມາ ເຂົາເອີ້ນວ່າມາກາບມາໄຫວ້ ທ່ານຜູ້ຊົມເນາະ. ດຽວຈະໄປອ່ານເລື່ອງລາວປະຫວັດຄວາມເປັນມາຂອງພະນະທ່ານພົນເອກ ຄຳໄຕ ສີພັນດອນເນາະ ວ່າເພິ່ນເກີດຈັ່ງໃດ ຢູ່ຈັ່ງໃດ ຖິ່ນຖານບ້ານເກີດເພິ່ນຢູ່ໝ່ອງໃດ. ບາງຄົນອາດຈະບໍ່ຮູ້ ເປັນຄົນລາວແທ້ໆກະຍັງບໍ່ທັນຮູ້ເນາະ. ດຽວມາຟັງພ້ອມໆກັນເລີຍ. ແຈ້ງຂ່າວເນາະ ເສົ້າສະຫຼົດໃຈ ພະນະທ່ານ ຄຳໄຕ ສີພັນດອນ ອະດີດປະທານປະເທດແຫ່ງ ສປປ ລາວ ໄດ້ເຖິງແກ່ມໍລະນະກຳແລ້ວໃນວັນທີ 2 ເມສາ 2025. ແຈ້ງຂ່າວພິເສດຂອງຄະນະບໍລິຫານງານສູນກາງພັກ, ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານແຫ່ງ ສປປ ລາວ. ແມ່ນຫຍັງນີ້? ອັນນີ້ແຫ່ງ ສປປ ລາວ ແລ້ວກໍແມ່ນສູນກາງແນວລາວສ້າງຊາດ ແລະ ຄອບຄົວສີພັນດອນ ຂໍແຈ້ງຂ່າວເສົ້າສະຫຼົດໃຈອັນສຸດຊຶ້ງມາຍັງພີ່ນ້ອງຮ່ວມຊາດ, ພະນັກງານ, ສະມາຊິກພັກ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ໃນທົ່ວປະເທດ ແລະ ເພື່ອນມິດທີ່ຢູ່ໃກ້ ແລະ ໄກ ຊາບຢ່າງທົ່ວເຖິງກັນວ່າ ສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງ ສປປ ລາວ, ນັກປະຕິວັດອາວຸໂສຂອງພັກປະຊາຊົນປະຕິວັດລາວ ໄດ້ເຖິງແກ່ມໍລະນະກຳໃນເວລາ 10 ໂມງເຄິ່ງ ຂອງວັນທີ 2 ເມສາ 2025 ໂດຍໂລກຊະລາ ຮວມອາຍຸໄດ້ 101 ປີ ທ່ານຜູ້ຊົມ. ໂອ້ ກໍສົມຄວນເດ້ເນາະ. ເພື່ອສະແດງຄວາມຮູ້ບຸນຄຸນອັນລ້ຳ ອັນເລິກເຊິ່ງ ແລະ ຄວາມອາໄລຮັກຢ່າງສຸດຊຶ້ງເຖິງສະຫາຍພົນເອກ ຄຳໄຕ ສີພັນດອນ, ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານແຫ່ງ ສປປ ລາວ ແລະ ສູນກາງແນວລາວສ້າງຊາດ ຕົກລົງໄວ້ທຸກລະດັບຊາດເປັນເວລາ 5 ວັນ, ໂດຍເລີ່ມແຕ່ວັນທີ 3 ເຖິງວັນທີ 7 ເມສາ 2025 ທີ່ຫໍປະຊຸມແຫ່ງຊາດ. ພະນະທ່ານ ຄຳໄຕ ສີພັນດອນ ຫຼືວ່າພົນເອກ ເປັນພົນເອກຄົນທຳອິດຂອງກອງທັບປະຊາຊົນລາວ ທ່ານຜູ້ຊົມ, ຄືຕຳແໜ່ງໃຫຍ່ທີ່ສຸດຂອງກອງທັບຢູ່ໃນປະເທດລາວຂອງພວກເຮົາເນາະ. ເກີດເມື່ອວັນທີ 8 ກຸມພາ ປີ 1924 ທີ່ບ້ານຫົວໂຂງ ເມືອງໂຂງ ແຂວງຈຳປາສັກ. ໂອ້ ຢູ່ທີ່ດອນໂຂງ ທ່ານຜູ້ຊົມ, ອັນນີ້ກໍເປັນຄັ້ງແລກທີ່ຂ້ອຍຮູ້ເດີ. ປີ 1975 ຫາປີ 1901 ເປັນຮອງນາຍົກລັດຖະມົນຕີ ໂອ້ ລັດຖະມົນຕີກະຊວງປ້ອງກັນປະເທດ. ປີ 1901 ຫາປີ 1998 ປີ 98 ຄືປີຂອງຂ້ອຍເປັນຜູ້ກຳເນີດເກີດຂຶ້ນເນາະ, ເປັນນາຍົກລັດຖະມົນຕີແຫ່ງ ສປປ ລາວ. ປີ 1988 ຫາປີ 2006 ເປັນປະທານປະເທດແຫ່ງ ສປປ ລາວ. ປີ 2006 ອອກພັກຜ່ອນຮັບເບ້ຍບຳນານເນາະ ທ່ານຜູ້ຊົມ. ແລ້ວໂຕນີ້ກໍເປັນການໄວ້ທຸກໄວ້ອາໄລ. ປັດຈຸບັນນີ້ຄື ອັນນ່າ ຄັນຊິວ່ານະ ເ ພິ່ນເອົາເພິ່ນໄປເກັບໄວ້ຢູ່ທີ່ຫໍປະຊຸມແຫ່ງຊາດ ໜ້າຈະຢູ່ຫຼັກ 5 ຫຼັກ 6 ທ່ານຜູ້ຊົມ, ເຊິ່ງເປັນຫໍປະຊຸມໃຫຍ່ສຸດຂອງປະເທດຂອງພວກເຮົາ. ປັດຈຸບັນນີ້ປະຊາຊົນລາວທຸກພາກສ່ວນ ບໍ່ວ່າຈະເປັນໂຮງຮ່ຳໂຮງຮຽນ ຫ້ອງລາຫ້ອງການ ໝ່ອງໃດທີ່ມີເສົາທຸງກໍໄດ້ລົດເສົາທຸງລົງມາໄວ້ເຄິ່ງໜຶ່ງ ເພື່ອເປັນການໄວ້ທຸກ. ແລະ ປັດຈຸບັນນີ້ປະເທດເພື່ອນບ້ານ ເພື່ອນມິດສະຫາຍທີ່ສະໜິດຊິດເຊື້ອ ກະບາງປະເທດຄັນບໍ່ສາມາດມາໄດ້ກະສົ່ງສານສະແດງຄວາມເສຍໃຈມາ, ບາງປະເທດທີ່ສາມາດມາໄດ້ກະເດີນທາງມາຮ່ວມໄວ້ອາໄລກັນຢູ່ທີ່ປະເທດລາວເນາະ. ຖືວ່າເພິ່ນກະເປັນຜູ້ໜຶ່ງແຫຼະ. ປະເທດລາວຂອງພວກເຮົານີ້ມີດິນແດນ ມີດິນດອນຕອນຫຍ້າມາຢູ່ທຸກມື້ນີ້ ກະແມ່ນຍ້ອນນ້ຳມືຂອງທ່ານຄຳໄຕ ສີພັນດອນນີ້ ເພິ່ນໄດ້ຮ່ວມຕໍ່ສູ້ກູ້ຊາດມາຕັ້ງແຕ່ຍຸກແລກເລີ່ມ ທ່ານຜູ້ຊົມ. ແລ້ວຕອນນັ້ນຍັງບໍ່ທັນມີສາທາລະນະລັດປະຊາທິປະໄຕປະຊາຊົນລາວດ້ວຍຊ້ຳໄປ. ລາວຄຽງຄູ່ກັບທ່ານສຸພານຸວົງ ທ່ານອີ່ຫຍັງເກາະມື້ນີ້ ທ່ານໄກສອນ ພົມວິຫານ ແລ້ວກໍທ່ານໜູຮັກ ພູມສະຫວັນ ແລະ ຜູ້ທີສີ່ທີ່ສຳຄັນຢູ່ໃນນັ້ນກໍຄືພະນະທ່ານຄຳໄຕ ສີພັນດອນນີ້. ສີ່ທ່ານນີ້ຄ່ອນຂ້າງວ່າສຳຄັນຫຼາຍ, ພາກັນວາງແຜນ ແລະ ພາກັນຊຸກຍູ້ປຸກລະດົມ ຈົນກໍ່ໃຫ້ເກີດກອງກຳລັງທີ່ຍິ່ງໃຫຍ່ ແລະ ປົດປ່ອຍປະເທດລາວຂອງພວກເຮົາ ຈຶ່ງສາມາດສະຖາປະນາຂຶ້ນມາເປັນສາທາລະນະລັດປະຊາທິປະໄຕປະຊາຊົນລາວຂອງພວກເຮົາທຸກມື້ນີ້ ທ່ານຜູ້ຊົມເນາະ. ຢ່າລືມໄດ້ວ່າປະທານປະເທດຄົນແລກກໍຄືທ່ານສຸພານຸວົງ, ຄົນທີສອງເນາະ ທ່ານທີສອງກໍຄືທ່ານໄກສອນ ພົມວິຫານ, ທ່ານທີສາມມາກໍຄືທ່ານໜູຮັກ ພູມສະຫວັນ ຖ້າຈຳບໍ່ຜິດໄດ໋. ທ່ານທີສີ່ນີ້ກໍເປັນທ່ານຄຳໄຕ ສີພັນດອນນີ້ ທີ່ເປັນຜູ້ນຳປະເທດລາວຂອງພວກເຮົາ. ສ່ວນໃຫຍ່ແລ້ວຜູ້ນຳປະເທດລາວຂອງພວກເຮົານີ້ຈະໄຕ່ເຕົ້າຈາກເປັນນາຍົກລັດຖະມົນຕີ ແລ້ວກໍເລື່ອນຂຶ້ນໄປເປັນປະທານປະເທດ ທ່ານຜູ້ຊົມເນາະ. ສອງຕຳແໜ່ງນີ້ ຄັນຜູ້ໃດໄດ້ເປັນຕຳແໜ່ງໃດໜຶ່ງແລ້ວ ກໍຊິມີໂອກາດໄດ້ເປັນອີກຕຳແໜ່ງໃດໜຶ່ງເນາະ ຖ້າຫາກວ່າບໍ່ມີຂໍ້ຜິດພາດອີ່ຫຍັງບາງຢ່າງ ທ່ານຜູ້ຊົມ. ອັນນີ້ກໍຄືຂໍ້ມູນຂ່າວສານເລື່ອງການຈາກໄປຂອງຜູ້ນຳທີ່ແສນເຄົາລົບຮັກຂອງປະເທດລາວເຮົາອີກທ່ານໜຶ່ງ ທ່ານຜູ້ຊົມເນາະ. ກໍຫວັງວ່າພີ່ນ້ອງລາວບໍ່ວ່າຈະຢູ່ຈອກໃດແຈໃດທົ່ວມຸມໂລກ ກໍພາກັນໄດ້ຮັບໄດ້ຮູ້ ແລ້ວກໍພາກັນໄວ້ອາໄລ. ບາງຄົນກໍຊິວ່າແນວນັ້ນແຫຼະແນວນີ້ແຫຼະ ຕ່າງໆນານາ ພະຍາຍາມດຶງທ່ານໄປເຊື່ອມໂຍງນັ້ນເຊື່ອມໂຍງນີ້ເນາະ. ແຕ່ຢ່າງໜ້ອຍໆ ທ່ານກໍມີມູນ ເຂົາເອີ້ນວ່າຄຸນງາມຄວາມດີຕໍ່ປະເທດຊາດບ້ານເມືອງຂອງພວກເຮົາ. ຖ້າບໍ່ມີພວກທ່ານເຫຼົ່ານີ້ ເຜີໆເຮົາອາດຈະບໍ່ມີຜືນແຜ່ນດິນຢູ່ກໍເປັນໄດ້ເນາະ ທ່ານຜູ້ຊົມເນາະ. ເອົາ ຄລິບນີ້ກໍຂໍມາຝາກຝັງເອົາໄວ້ສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປເນາະ. ທີ່ສຳຄັນຢ່າກົດຂ້າມໂຄສະນາ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດ ກໍສາມາດສົ່ງມາໃຕ້ຄອມເມັນໄດ້, ແຕ່ຂໍຢ່າງດຽວຄືເນາະ ຄອມເມັນຢ່າງສຸພາບ, ວິຈານຢ່າງສຸພາບ ແລະ ວິຈານຢ່າງໃຫ້ມັນມີຂໍ້ມູນອັນແທ້ຈິງ. ຂໍ້ມູນໃດບໍ່ມີມູນຄວາມຈິງ ກໍຢ່າສູ່ໄປໃສ່ຮ້າຍປ້າຍສີກັນເນາະ ທ່ານຜູ້ຊົມເນາະ. ຄລິບນີ້ກໍຂໍຝາກຝັງໄວ້ສ່ຳນີ້. ສະບາຍດີ.